ວັນເດັກຍິງສາກົນ, ນ້ອງມີໜ້າທີ່ໄປໃຫ້ຄວາມຮູ້ໃຫ້ກັບໝູ່ເພື່ອນ ກ່ຽວກັບຮ່າງກາຍໄວຈະເລີນພັນຂອງເດັກຍິງ ແລະ ເດັກຊາຍ. ຄິດຮອດກິດຈະກຳສະໂມສອນນັກຮຽນ ຍ້ອນວ່າໄດ້ຄວາມຮູ້ຈາກມັນແດ່ ແລ້ວກໍໄດ້ຮ່ວມກິດຈະກຳນຳໝູ່ເພື່ອນ ມັນມ່ວນແດ່ ກັບໄດ້ຂອງຂວັນນຳ ເຮັດໃຫ້ເຮົາກ້າຫານວ່າ ສ່ວນຫຼາຍແມ່ນຄົນເປັນປະຈຳເດືອນນີ້ ເຂົາຈະຄ່ອນຂ້າງອາຍ ອາຍວ່າເຂົາເປັນປະຈຳເດືອນ ແລ້ວກໍບໍ່ກ້າໄປຊື້ຜ້າອະນາໄມ ແລ້ວເຂົາໄປຊື້ຜ້າອະນາໄມ ແລ້ວເຂົາຊິເອົາຊ້ອນຈັ່ງນັ້ນແຫຼະ. ແຕ່ວ່າພໍເຮົາໄດ້ມາຮຽນຮູ້ນຳໂຄງການນີ້ແລ້ວ ເຮັດໃຫ້ເຮົາບໍ່ຮູ້ອາຍແລ້ວນີ້ ເປັນເລື່ອງປົກກະຕິນີ້ສຳລັບຜູ້ຍິງ ເພາະວ່າໃຜໆເຂົາກໍເປັນຄືກັນນີ້.